ມາດຳຄຸມມາແລ້ວກໍຈັບແຂ້ງລາວ ລາວເວົ້ານະ ຄິດວ່າເຈົ້າເວົ້າຫຍອກບໍ່ ເວົ້າຫຍອກຫຍັງ ພໍ່ງິວວ່າຈົນປຸກເອົາເພິ່ນ ສອງເທື່ອໄດ໋ລາວນະ. ມາດຳບໍ່? ບໍ່ ເປັນເງົາສີດຳ. ຄັນວ່າບໍ່ລວກມັນກອງໂຟມບໍ່ນະ. ນີ້ ມື້ວານນີ້ບໍ່? ເອີ ສຽງໃຜລະວ່າ ບໍ່ຕ້ອງມີ ມາບໍ່ຊະ. ເອີ ແມ່ເຈົ້າວ່າຊັ້ນ ແລ້ວບໍ່ຕ້ອງເຫັນ ເຫັນເພິ່ນມາ ກອງໂຟມບໍ່ນະ. ນີ້ ມັນຕ້ອງກ້ອງຢູ່ ແຕ່ບໍ່ຈັບໄດ້ຄວາມບໍ່ໄດ້ວ່າ. ໂອ້ຍ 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 ໂອ້ຍ. ແຕ່ສຽງນະຄ້າຍຄຽງເດັກນ້ອຍ ຫຼືວ່າຜູ້ຍິງນີ້ແຫຼະ. ແມ່ນແຫຼະ. ຄ້າຍຄຶງນິດໆ. ນີ້ເນາະ ເບິ່ງເອົາໄມມາຟັງໃໝ່ກໍໄດ້. ເອີ ນີ້ໆ ໄມ. ເອົາໜ້ອຍ ມັນບໍ່ລວກມັນກອງໂຟມບໍ່ນະເຮີ້ຍ. ສຽງໃຜ? ນີ້ໆ ໆ ນີ້ນະ. ເອົາໜ້ອຍ ມັນບໍ່ລວກມັນກອງໂຟມບໍ່ນະເຮີ້ຍ. ອໍ ສຽງໃຜ? ເຫັນບໍ່? ແບບ ມັນຈະຄ້າຍໆເດັກນ້ອຍດອກ. ແບບຈະຄືແບບຫຍອກກັນຢູ່ໃນເນາະ. ເອີ ຈະຄື ເອີ ເອີຍ ເອີຍ ເອີຍ. ເອົາ ພີ່ນ້ອງເອີຍເນາະ ເບິ່ງຄລິບເຂົາຢູ່ບໍ່. ນ້ອງບີເພິ່ນກໍຫາກຳລັງມາເນາະ ໂບບີ ບີໂບເດ້. ໂອ້ຍ ຄູ່ຈິ້ນກຳລັງມາແຮງ ພີ່ນ້ອງເອີຍ. ໂອ້ ພາກັນເຮັດຮຽບຮ້ອຍແລ້ວເຮີ້ຍ. ປາດໂທ້ ຮອຍລາວປະທັບອັນຕາໄວ້ຫາຢູ່ລາວ. ມັນຊິໄຫຼຢູ່ບໍ່? ມັນຄືຄ້ອຍແທ້. ມັນຕົກບໍ່ພີ່? ໂອ້ຍ ເບິ່ງ ເບິ່ງ ຫາແນວອັນມັດ ຈັບ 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 ຈັບ. ໂອ້ ກໍໄຫຼຄືນີ້ແລ້ວນີ້ຮະ ມັນໜັກນ້ຳ. ໃຫ້ມັນອັນທາງນັ້ນ. ເອີ ເບິ່ງອາກາດໄວ້ກ່ອນ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍເນາະ ຈັ່ງໃດກະຂໍກາບທັກທາຍສະບາຍດີເດີ ພີ່ນ້ອງເດີເນາະ FC ກັນເບິດສູ່ຜູ້ສູ່ຄົນ ມາພົບມາເຈີເນາະ ກັບທາງຊ່ອງຂອງບ່າວຕ້າບ້ານເຮົາຄືເກົ່າ. ພຸ້ນ ທາງນັ້ນກະເກົາຊັ້ງຍະຫຍັງຢູ່. ໂອ້ ຄັນເລີຍໄດ໋ນີ້ ນີ້. ເອີ ນີ້. ສະບາຍດີເພິ່ນກ່ອນ. ສະບາຍດີເດີ. ໂອ້ຍ ບໍ່ແລ້ວມັນກະຍຸບ. ມັນເລີ່ມເຊົາແລ້ວ. ແມ່ນ ແຕ່ວ່າມັນຄັນ. ມັນເປັນເປ້ງຕິນ້ອຍ. ແມ່ນນະ. ເບິ່ງ ເບິ່ງ ດຽວຊິຫາແນວມັດໃຫ້ກ່ອນ. ຍັງ ຍັງຢູ່ນີ້. ເອີ ເອີ ຢູ່ບ້ານ. ເຊົາເຈັບໄປຕິນ້ອຍ? ເຊົາແລ້ວ ຖ້າມັນຄັນ. ເອີ ນັ້ນແຫຼະ ມັນຊິເຊົາແລ້ວ ມັນເຊົາແລ້ວ ເຊິ່ງນີ້ແຫຼະເນາະ. ເອົາສູງໆໄວ້ກ່ອນແລ້ວ. ແອກຫ້ອງນະ ຄ່ຳນະ. ເຮັດແອກຫ້ອງ 5 ໂມງ 10 ນາທີ ແຕ່ບໍ່ເຫັນຕາເວັນເທື່ອ ຄືຄ່ຳ. ອ່ະ 6 ໂມງປາຍ ມັນມືດ. 6 ໂມງເຄິ່ງພຸ້ນແຫຼະ. ເຈົ້າເຄີຍກິນບໍ່ນ້ອຍຂຽດນີ້? ເຄີຍ ແຊບໄດ໋. ເຄີຍ. ອະລ່ອຍຊິແມັດ ຊິແມັດແລ້ວເຈົ້າ. ແລ້ວເຂົ້າໄປຫາຄວາຍ. ແມ່ນລະ ຂ້ອຍຄັກ. ຝົນຕົກມາມັນກະຈັ່ງບໍ່ຍາກໂຍມນ້ຳຫຼາຍປານໃດພີ່ນ້ອງເນາະ. ຮະ? ຖ້າມັນແຫ້ງມັນກະຊິຕາຍຢູ່. ນີ້ເດ້ ເຈົ້າຮູ້ຈັກ. ນີ້ເດ້. ເອີ ນີ້ ນີ້ເຊິ່ງແລ້ວນີ້ກໍເບິ່ງຫ້ອງແລ້ວ. ໂອ້ ເຈົ້າພຸ້ນຈັກແມ່ ນາ ແຄ່ວ່າບໍ່ແຫ້ງນີ້ໄດ້ຢູ່ເນາະ. ເດ້ ຫ້ອງນ້ຳອັນນີ້ໄດ້ຢູ່. ແຕ່ວ່າແຫ້ງຢູ່ພຸ້ນເນາະ. ໂກບພໍເລີຍຕິ ຊັ້ນນີ້ ພໍມັນບໍ່ປິວຊິດອກ. ຕາງລ່າງແລ້ວນີ້ກະ ທົດສອບ ທົດສອບໜ້ອຍ ໄປຫຍຸ້ມມາໜ້າມາໜ້ອຍ ເອົາ ເອົາ ທົດສອບ ທົດສອບ. ຍັງໄໝ? ານນີ້ຈັກໂມງເມືອວານນີ້? ມັນຊ່ຳນີ້ແຫຼະ. ເອົາເລີຍ ເອົາເລີຍ ເຮັດ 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 ຂ້າງຊິໄດ້. ໂອ້ຍ ມັນຊິໄປຮອດ ໂອ້ ໂອເຄ ໂອເຄ ໄດ້ຢູ່ ໄດ້ຢູ່. ບໍ່ໄດ້ມີເລື່ອງກັນກັບພໍ່ຊ່າງຕິ? ບໍ່ເລີຍ. ຮະ ບໍ່ໄດ້ມີເລື່ອງບາດໝາງກັນຫຍັງຕິ? ບໍ່ແລ້ວ. ບໍ່ ບໍ່ ໄດ້ຢູ່ ໄດ້ຢູ່. ໄດ້ແລ້ວ ຮູ້ຈັກມັນເດ້. ມີຫຍັງກໍຄ່ອຍເວົ້າຄ່ອຍຈາກັນເດີ. ກາງແລ້ວແຫຼະເນາະ. ໂອ້ ມີງານເນາະ. ໂອ້ຍ ໄດ້ຢູ່ ໄດ້ແລ້ວເນາະ. ມັນຈະບໍ່ໄດ້ ຜັກຊິຫຼົ່ນນັ້ນ. ຝັນຍັງແມ່ຄືນນີ້? ບໍ່ໄດ້ຝັນຫຍັງຊ້ຳ. ທາງເປັນ ນອນຜູ້ດຽວນະ. ຝັນວ່ານອນຜູ້ດຽວ ກໍນອນຜູ້ດຽວອີ່ຫຼີໄດ້ບໍ່ລະ? ເອົາກັບຜູ້ດຽວນະພໍ່. ເອີ ບໍ່ຢາກຝັນດອກ. ໂອ້ໂຫ ຄັກໆໆ. ຂ້ອຍຢ້ານກາຍຈຸດມັນມາ. ເອີ ມັນມາ ມັນມາແຮງ ຢ້ານກາຍແທ້ແຫຼະ. ເອີ ໃຊ້ນ້ອງບີຢູ່ພຸ້ນບໍ່? ເບິ່ງ ນ້ອຍກິນເບິດແລ້ວ. ມາຂໍສາວບຸນແບ່ງໃຫ້. ບໍ່ ບໍ່ ເບິ່ງສະພາບລົດໜ້ອຍ. ຊິລ້າງໃຫ້ບໍ່? ອ້າໂທ້ ລ້າງບໍ່? ເພິ່ນຊິລ້າງລໍລົດໃຫຍ່. ຊິໃຫ້ 50 ພັນໄປ. ບໍ່ລອດມື້ນີ້. ບໍ່ລອດບໍ່? ບໍ່ລອດ. ມື້ອື່ນຊິລ້າງໃຫ້ບໍ່? ຊິລ້າງ ອ້າຍຊິຈ້າງ. ເອີ ຖ້າເບິ່ງ ຂອງບ້ານໃຫຍ່ ເອີ ໄປໃສ? ຜີຂີ້ຕົມ. ນີ້ພີ່ນ້ອງເນາະ ຢາງປັດນ້ຳຝົນເພິ່ນ ຢາງປັດນ້ຳຝົນເພິ່ນກໍຂາດເບິດລະ. ປັດເຮົາບໍ່ໄປລະ. ເອີ ຈັກໜ້ອຍນີ້ແຫຼະ ເພາະວ່າວຽກຢູ່. ໂດຍ ສະບາຍດີ. ຈັ່ງໃດເຮີ້ຍ ບໍ່ໄດ້ລົງໄປພຸ້ນບໍ່? ໄປໃສ? ເອົ້າ ນ້ອງນິວ ບໍ່ແລ້ວ ນ້ອງນິວກວ່າຊິລົງໄປຫາ ອັນເຈົ້າກັບສາວໂບ. ໂອ້ ມານີ້ກ່ອນ ຕອນແລງພຸ້ນແຫຼະ. ຕອນແລງພຸ້ນແຫຼະຕິ? ໂດຍ. ເອີ ເປັນຈັ່ງໃດຊ່ອງຢູທູບ ຍັງປົກກະຕິ? ຍັງປົກກະຕິຢູ່. ເພາະວ່າເຫັນເພິ່ນເວົ້າວ່າມັນເຫຼືອງມັນແດງເບິດຊັ້ນບໍ່? ແດງບັກຫຼາຍໆຄລິບນີ້. ເອີ ເຫຼືອງອີກ ເຫຼືອງ ນີ້ແຫຼະວະ ສີ່ຫ້າຄລິບ. ນ້ອງອູນ້ອງອີນີ້ແຫຼະວະ. ແມ່ນ ອູອີອະ. ເອີ ໄດ້ລົບອອກເດັກນ້ອຍນະ. ຂອງອ້າຍລົບຫຼາຍເຕີບແລ້ວພີ່ນ້ອງເນາະ. ໂດຍ. ເວົ້າແລ້ວກະທີ່ຜ່ານໆມານະ ສ່ວນຫຼາຍຕະກີ້ມັນເດັກນ້ອຍເດ້. ແມ່ນລະ. ມັນ ໂອ້ ອັນຕະລາຍຢູ່. ເດັກນ້ອຍ ຊ່ຳນີ້ກໍໜ້າຈະໄດ້ຢູ່. ໄດ້ແລ້ວນີ້ ນ້ອງນ້ອຍເພິ່ນເຖົ້າແລ້ວ 19 20 ແລ້ວນີ້. ນ້ອຍຊື່ໆນີ້. ສາຍຟ້າກໍຈັກຊິລອດຫຼືບໍ່ລອດແຫຼະ. ມາສາຍຟ້າກໍຕ້ອງເວົ້າ 18 ເຮົາກໍ ເນາະ. ເອີ AI ຍັງຮູ້. ອ້າວ ແຕ່ຄາວກີ້ເດ້ໄປຫາເງິນເຫັນບໍ່? ໂດຍ. ອ້າວ 16 17 ເພິ່ນກໍໃສ່ໄປເລີຍ 20 ປີ ເຮັດບັດຫັ້ນເດ້. ເຈົ້າເຄີຍລະວະ? ເຄີຍລະວະ? ເຮົາກໍຈົນ 20 ເຮົາກໍ ເຈົ້າເຮັດຈັກປີເຈົ້າ? ເຮັດບັດນັ້ນບໍ່? 2 ປີ. ບໍ່ ຕອນນັ້ນເຈົ້າຈັກປີ? ເຮົາບໍ່? 15 14 14 ປີ ແລ້ວເຈົ້າເຮັດ 20 ເລີຍແມ່ນບໍ່? ນ່າ ເຫັນບໍ່ເນາະ? ກໍໄດ້. ກະມັນຕ້ອງແນວນັ້ນໃດ໋ພີ່ນ້ອງ ຈັ່ງຊັ້ນແຫຼະເພິ່ນບໍ່ໃຫ້ໄປເດ້. ແມ່ນ. ຖາມວ່າຜິດກົດໝາຍບໍ່? ຜິດ ຜິດແຫຼະພີ່ນ້ອງເອີຍ. ແຕ່ຕະກີ້ມັນຍັງບໍ່ໄດ້ເຄັ່ງຄັດຊ່ຳນີ້. ໂດຍ. ຕະກີ້ນັ້ນບໍ່ເຮັດ MOU ກໍໄດ້ເນາະ ເພາະວ່າ MOU ນີ້ນະ ມັນຫາເລື່ອງມີ ມັນຮອດແລ້ວບໍ່ 6 ປີ 7 ປີ MOU ມີນີ້ ຫາເລື່ອງມີຊ່ວງໜຶ່ງນີ້ນະພີ່ນ້ອງເນາະ. ໂດຍ. ເພາະວ່າແຕ່ລຸ້ນພໍ່ບ່າວຕ້າໄປກີ້ ລາວກໍເວົ້າຢູ່ ຖ້າວ່າມີບັດອີ່ຫຍັງນີ້ໄປແລ້ວກໍຖືວ່າ ໄດ້ ໄດ້ນະພີ່ນ້ອງເນາະ. MOU ນີ້ມັນຫາກຳລັງອອກມາຮອດແລ້ວບໍ່ 10 ປີພີ່ນ້ອງເນາະ. ໂດຍ. ບໍ່ໃຊ່ ຈະອ້າຍລີກໍຍັງຊິລົງມາຢູ່ຕິ? ແມ່ນ ລາວໄປຫາສາຍຟ້າ. ເອີ ແລ້ວກໍມາຕາມຫຼັງກັນມາອີກ. ເພາະວ່າອ້າຍນັ້ນຊິແລ່ນເມືອອັນຫາພີ່ອ້າຍກ່ອນນະ ພີ່ອ້າຍລາວບໍ່ສະບາຍ. ອໍ ໂທ ພໍ່ຊ່າງແຕ່ງໂຕ. ໂອ້ ເມືອແລ້ວບາດ ລໍສະໝັດເນາະ. ສາວນ້ອຍແລ່ນນຳກົ້ນຍາກ. ຄິດເບິ່ງ ໂຕອັນເຮັດຫຍອກລາວວານນີ້ 1,500 ລາວຍັງບໍ່ເອົາ. 1,500 ຈ້າງ ນ້ອງນ້ອຍຊິຈ້າງລາວວະ? ບໍ່ເອົາລາວວະ ນ້ອງນ້ອຍເນາະ ແຕ່ງໂຕເຊັກຊີອະ ເຊັກຊີວະ. 1,500 1,500 ລາວ ຕູດເປັນຕູດນະ ໄພໜ້າເປັນໄພໜ້ານະ ຍ່າງ ເອີ ແມ່ກໍຫົວ ແມ່ກໍໄດ້. ບໍ່ລາວວະ. ພາກັນຂົນເຄື່ອງໄວ້ ບອກນ້ອງນິວແລ້ວບໍ່ວ່າຖ້າແມ່ເພິ່ນເອົາໄປນຳ? ບອກແລ້ວ. ບອກແລ້ວບໍ່? ໃກ້ນຳ. ພິ່ນວ່າຈັ່ງໃດ? ບອກແລ້ວເພິ່ນກໍ ບໍ່ໄດ້ຈິກກອກບໍ່? ມື້ນີ້ບໍ່ໄດ້ຫຍອກກັນບໍ່? ບໍ່ ບໍ່ໄດ້ຫຍອກຕິ. ເນາະ ວ່າແຫຼະ ນັ້ນໄດ້ຍິນຢູ່ເພິ່ນເວົ້າວ່າຊິລົງໄປຫາພຸ້ນແຫຼະ ວ່າໂບບີ້ພຸ້ນແຫຼະວ່າຊັ້ນເນາະ. ໂດຍ ແຕ່ວ່າ ໂອ້ ມັນຄ່ຳແລ້ວເດ້ນີ້. ແມ່ນລະ ຄ່ຳແລ້ວ ເຮົາກໍ ກໍເມືອແລ້ວ. ເອົາແມ່ ໂດຍໆ ສາດແມ່ ໂດຍໆ ໂດຍ ພຸ້ນ ຮູບຫອບທາງເມືອແຫຼະ. ໂຍ ມາເບິ່ງລົດເພິ່ນດູພີ່ນ້ອງເນາະ. ຕຶບທັບງ່າຍໆແມ່ນບໍ່? ໂອ້ ລາວຮ້ອງເດີເຮີ້ຍມື້ນີ້. ໂອ້ຍເນາະ ສົມໄປຮູ້ໂຈນເດ້ບາດນີ້. ຕະກີ້ລົດມືລ່ວງເຂົ້າໄປນີ້ເລີຍພີ່ນ້ອງ ງັດໄປລົດໃສ່ກະແຈນີ້. ນີ້ພີ່ນ້ອງເນາະ ໜາມນະ ຄາຍດຳປູຢູ່ເນາະ ບີບເອົາຄັບນີ້. ໂອ້ ຄັກໆ. ເບິ່ງ ເຈົ້າຖ່າຍລີດມານີ້ຮອດເດືອນແລ້ວບໍ່ວະ? ຍັງບໍ່? ເຮົາຖ່າຍແລ້ວ. ບໍ່ ອັນນັບໃໝ່ໄດ໋ ນັບແຕ່ເຈົ້າອັນໄປປ່ຽນອອກມານະ ຮອດເດືອນແລ້ວບໍ່? ຍັງ ຍັງ ຍັງບໍ່? ເດືອນໜຶ່ງເດີ. ໂດຍ ເດືອນລະເທື່ອ ຖ້າມີເງິນ ຖ້າບໍ່ມີແລ້ວກໍເຮົາຂີ່ລົດຕ້ອນແຕ້ແຖວໃກ້ນີ້ກໍມີຢູ່. ໂອ້ ຂາວເລີຍເນາະ. ໂອ້ ໂອ້ ເອື້ອຍຍັງບໍ່ໄດ້ຊື້ ເອົ້າ ຈົນຕັດອັນ ແມ່ນຫຍັງອັນນີ້ນ້ອຍ ເບິດຈັກອັນນີ້. ມັນໄຂ ບໍ່ ໂອ້ຍ ກໍດຽວວ່າເຮັດໃສ່ກະບັ້ງລົດມາແລ້ວເບິດນະ. ເບິດແລ້ວຕົວນີ້. ອ້າວ ອັນມັນໂຕນີ້ມັນຫຍັງໂຕນີ້? ທາຜິວ ແບບຜິວຂາວບໍ່? ໄດ້ທາໄໝ. ບໍ່ ໂຕນີ້ຜິວຂາວບໍ່? ກັນແດດ. ແລ້ວເຈົ້າເຫັນບໍ່ ມື້ຄືນຂ້ອຍຕັດອັນຂວດມາ. ອັນນີ້ກັນແດດບໍ່ໂຕນີ້? ກັນແດດ ກັນແດດແຈັບ. ເປັນຕາຢາກເລີຍເນາະ. ເອົາ ໂອ້ຍ ມັນວິຕາມິນ. ອ່ະ ພີ່ນ້ອງເນາະ ເກັບໄວ້ ເກັບໄວ້ ລົດສາວໆນີ້ ມັນດິນອັນນີ້ໂລດ. ໂອ້ ເຕັມຖັງບໍ່? ບໍ່ ບໍ່ ມັນກໍໄດ້ເປົ່າແລ້ວ. ໂອ້ ງ່າຍແລ້ວບັດເນາະ. ໂດຍ ໂອ້ ງ່າຍໆໆ ເນາະ. ປ້າ ກະສອບເຮົາຄືກອງພູນຢູ່. ມັນອັນ ຍັງບໍ່ແຫ້ງ. ບໍ່ ຖ້າມີນ້ຳມັນລົດໄຖນະ ບຸບ ຄືເທົ່າດຽວນີ້. ປ້າ ມື້ເຊົ້ານີ້ພໍ້ງູເຫົ່ານ້ອຍ ອຸ້ຍ ໄຄແນ່ ແຕ່ມັນບໍ່ງັບໃສ່. ໃຫຍ່ເຕີບບໍ່? ໃຫຍ່ແລ້ວ ຊຳປູຕີນນີ້ ບາດນີ້ແຫຼະ ອ້າຍຕັດຫຍ້າຢູ່ ຕັດຫຍ້າ ລອຍໆໆ ອອກມາຕັດຫຍ້າເດ້. ຫຶ? ຂ້ອຍກໍໄປກົ້ມເກັບຍອດມະອຶໃຈກັບມັນສົມນຳ. ຊ່ຳນີ້ແຫຼະ. ໄປທາງ ນາກະ ໃຫຍ່ເລີຍ ຊ່ຳນີ້ແລ້ວ. ໃຫຍ່ໄວຢູ່ຊະ. ໄປໃສແມ່ ບັດນີ້ໄປນາບໍ່? ໂດຍ. ເມືອແລ້ວຕິ ຄິດຮອດຖ້າພໍ່ແລ້ວຕິ. ບໍ່ມີໂທລະສັບ ໄດ້ຊິພໍ້ກັນ ມາຄົນລະທາງນີ້ເດ້ ຫຼືວ່າຜົວຖ້າເມຍພຸ້ນບໍ່? ບໍ່ ວ່າລາວຊິລັດມາທາງນີ້. ພໍ່ຢູ່ໃສ? ພໍ່ຢູ່ໃສ? ຢູ່ນາວ່າ ຊິລັດພໍ້ກັນຢູ່ໃນປ່າ ນີ້ນະ ໃຫ້ນ້ອງນ້ອຍນະ ຂີ່ໄປສົ່ງບ່ອນນັ້ນນະ. ບໍ່ໄດ້ເຄີຍບໍ່ນີ້? ກ້າບໍ່ນີ້? ກ້າບໍ່ນ້ອຍ? ກ້າຊ້ອນບໍ່? ຢ້ານຕິນ້ອຍ? ຄັນພໍ່ເຊົ້າຍັງບໍ່ຂຶ້ນເລີຍ ລາວຍັງບໍ່ຂຶ້ນ. ອັນນີ້ໄດ໋ ແຕ່ວ່າຊິເອົາມາຢູ່ແມ່ນບໍ່? ແຕ່ວ່າ ໂອ້ໂຫ ບໍ່ນະ ຍາວ ເມື່ອຍຍາວລາວ. ເມື່ອຍແຕ່ປອດໄພ ໄວແຕ່ສ່ຽງບໍ່ເອົາ. ບໍ່ ເມື່ອຍແຕ່ປອດໄພ ໄວແຕ່ສ່ຽງ. ນ້ອຍ ອັນນັ້ນເດ້ ອັນນ້ຳມັນມີບໍ່? ນ້ຳມັນພືດ. ບໍ່ ດຽວມື້ອື່ນຊິຊື້ມາຈ້າພີ່ນ້ອງເນາະ. ໂດຍ ເພາະວ່າອ້າຍລາວຝາກເງິນເຂົ້າມາເພີ່ມຢູ່ ມື້ກີ້ນີ້ 200. ໂດຍ ດຽວຊິຊື້ນ້ຳມັນພືດມາໄວ້ໃຫ້. ໂດຍ ໂດຍ ສ່ວນເກືອແປ້ງນົວຫຍັງເຮົາເດ້ ມີຢູ່ບໍ່? ຍັງຢູ່ ຍັງຢູ່ເນາະ. ມີລາວເບີຣີຈັກ ແມ່ນແຫຼະ ນ້ຳຕານຫັ້ນແຫຼະ ບໍ່ໄດ້ເອົາສ້າງ ຢາກໃສ່. ບໍ່ ນ້ຳຕານຄືວ່າຖົງໃຫຍ່ນະ ຊື້ເລີຍ. ໃຊ່ ມັນບໍ່ເຫັນອັນນີ້ຈ້ະ. ໄປ ໄປເບິ່ງຢູ່ໜ້ອຍໄປ ຫາຍຂ້ອງໃຈໄປໜ້ອຍໄປ ໄປເບິ່ງຢູ່ໄປ ເບິ່ງຫາ ອ້າຍເພິ່ນມາແລ້ວເນາະ. ໃສເບິ່ງ ພາເຈົ້າໂຕເພິ່ນໄປຫາເບິ່ງດູ. ມາຊື້ຕະຫຼາດຄືຖົງໃຫຍ່. ອ້າຍເຫັນ ອ້າຍເຫັນຢູ່ ອ້າຍເຫັນຢູ່ ແຕ່ວ່າມັນຫາບໍ່ເຫັນນີ້ແຫຼະ ແຕ່ວ່າເຫັນຕອນເຈົ້າຖືມານະ. ບໍ່ເຫັນເລີຍຫາແຕ່ວ່ານີ້. ບໍ່ນະ ເຫັນຢູ່ຕອນນ້ອງນ້ອຍເພິ່ນຊື້ກິນນະ ແຕ່ມັນບໍ່ເຫັນຢູ່ນຳກິນ. ແຕ່ມັນເຮຍບາດນີ້. ບໍ່ເຫັນ ເຮຍແລ້ວ ເສຍແລ້ວ. ມັນມີຕົ້ມກິນບໍ່ເບິດນີ້ຫວາ. ເສຍແລ້ວ ເສຍຮຽບຮ້ອຍ. ຫອຍໄວ້ເພິ່ນວ່າຢ້ານໝາກິນ. ມັນເສຍແລ້ວ. ຄືວ່າມົດເດັກນ້ອຍຫາມໄປກິນເບິດຖົງບໍ່ວະ? ບ້າ ຖົງໃຫຍ່ນີ້. ໂອ້ ອັນ ເວົ້າຂໍອະນຸຍາດນຳ ໝາມັນກໍເຫັນກັນໄດ໋. ຢ້ານແມ່ນຈັກເນາະ. ໝາກໍຄາບກັນໄດ໋ ນ້ຳຕານຂະໂມຍກັນ ຢ່າຊິຊ່າງເວົ້າກົວ. ເນາະ. ໂອ້ ໄດ້ແລ້ວ ໄດ້ແຊນ ນັ້ນແຫຼະ ນັ້ນແຫຼະ ໂອ້ຍ ຈັ່ງໃດບາດນີ້ຄືນັ່ງຈໍຄໍຢູ່ ເມື່ອຍບໍ່? ເມື່ອຍແລ້ວຕິ. ຖ້າເພິ່ນຊ້ອນມານຳກັນ. ເວົ້າແລ້ວກໍ ເຈົ້າກໍຢູ່ບ້ານດົງບາງຢາງຫັ້ນບໍ່? ຄຸ້ນໆວ່າ ເຮືອນເຈົ້າຢູ່ເທິງໃດກໍ? ນາກອຍເຈົ້ານະ. ພໍເຂົ້າໄປດົງບາງຢາງ ຄຸ້ນນະກ່ອນນີ້ ແຄມທາງບໍ່ເຮືອນເຈົ້າ? ຄົວຜ່ານແດ່ ແຖວນັ້ນ. ແບບລັກສະນະໜ້າເຮືອນເດ້ ແບບໃດມັນຈັ່ງຊິໄດ້ແບບວ່າ ໂອ້ ເຮືອນຊ່າງນັ້ນຊ່າງນີ້ຊີ້ນະ. ບ່ອນຮ້ານສ້ອມແປງຫັ້ນແຫຼະ ບ່ອນຮ້ານສ້ອມແປງໂລດ. ພາກທາງທາງນີ້ບໍ່ ບັດເມືອ ແປະກັນໂລດ ແປະເລີຍ. ຫາໂຍງ ແມ່ນເຮີ້ຍນະ. ເອົາໂຍງວ່າຫຼໍ່ ເອົາແລ້ວ ຫຼໍ່ແທ້ຊະ ຫຼໍ່ແທ້ເຮີ້ຍເນາະ. ໂອ້ຍ ຢາກຍ້ອງກັນນີ້ດຽວນີ້. ເຈົ້າເບິ່ງນີ້ສາມໃບພຸ້ນ. ໂອ້ ເຈົ້າເອົາໃຫ້ ເນາະ ຍັງບໍ່ເບິດໂຍງເນາະ. ເອົ້າ ໂຕນີ້ຍາວຢູ່ ເບິ່ງຢູ່ບັດມູນຄ່າເທົ່າໃດນ້ອຍນະ. ຈຳເປັນແລ້ວໝູໂຍງເຮົາ ເປັນຊ້ຳ ເປັນຢູ່ອະ. ຊິເອົາລາຍເຊັນໃຫ້ພ້ອມມາ ເອົາລາຍເຊັນໃຫ້. ໝູບໍ່ຂໍລາຍເຊັນໃຫ້ອີກເດ້. ເອົາເລີຍ ເອົາເລີຍ ເຊັນເລີຍ. ເບິ່ງບາດນີ້ ໂອ້ ບໍ່ມີໃຜຄືແລ້ວກໍບໍ່ຄືໃຜເລີຍ. ເຊັນອີກບໍ່ຄືເກົ່າ. ສະບາຍດີເດີ. ໂດຍ ໂດຍ. ນ້ອງນ້ອຍກຳລັງວ່າຊິພາກັນເມືອປະແຫຼະ. ໂອ້ຍ ເມືອແລ້ວນີ້. ເພາະວ່າບໍ່ລີຊິມາ ບັດນີ້ເຈົ້າມາກ່ອນ ເພິ່ນເມືອພຸ້ນ ເຫັນຂີ່ລົດມາອີກແມ່ນບໍ່ນ້ອງນ້ອຍ? ກຳລັງຊິຈັບລົດໄດ້ກີ້ເລີຍເພິ່ນວ່າ. ໂອ້ຍ ຈັບແລ້ວ ກັບ ເດ້ອ້າຍ ເອົ້າ ອ້າຍນຳເອົາຢູ່. ຢ່າພາເມືອວ່າຖ້າປະຊາກອນວ່າ ໄລ່ຫຼັງກັບນ້ອງນິວ ເຫັນນ້ອງນິວອອກ ເພິ່ນກໍປູດປັດເລີຍ. ພາເມືອໃສ່ ຄືພາເມືອແຕ່ເວັນແທ້. ບໍ່ໄດ້ ບໍ່ໄດ້ຮູ້ເດ້ເນາະ ເຫັນອັນນັ້ນເຂົາອັນນ່າ ຢ້ານໝູ່ບໍ່ມາເພິ່ນວ່າ. ເຫັນອັນແຕ່ເວັນກໍຢູ່ ບ່າວຍາວບໍ່ ຢ້ານລາວບໍ່ມາ ບໍ່ຈັກວ່າຄ່ຳແລ້ວ. ອອກໄປ ເຈົ້າເມືອໜ້ອຍໜຶ່ງ ເຮົາກໍອອກ ນີ້ພໍວ່າຕານີ້ເດ້. ໂອ້ ຈັ່ງຊັ້ນແຫຼະ ພໍແຮງວ່າຢູ່ ເພື່ອຊິໂທຫາເພິ່ນ ເພື່ອເພິ່ນຊິ ເຈົ້າກໍມາບໍ່? ອ່ະ ມາບາງ 4 ໂມງ. ອ້າຍກໍຫາລົງມານີ້ກໍເຈົ້າມານີ້ ໄປເບິ່ງຈົນ 5 ໂມງຍັງ. ແນວວ່າອັນນີ້ກໍຊິໄດ້ກັບກ່ອນ ຄືເວົ້າຫັ້ນແຫຼະ ພີ່ອ້າຍນັ້ນກໍມາຮອດນີ້ວ່າໂທມາ ເວົ້າຂໍອະນຸຍາດນ້ຳຕາເດືອກແລ້ວວ່າຊັ້ນ. ໂອ້ຍວ່າ ຊ່າງວ່າແທ້ ລາວບໍ່ສະບາຍ ລາວໂຊຫຼາຍປີແລ້ວ 2-3 ປີແລ້ວ ຊິບໍ່ລອດແລ້ວ ຊິເວົ້າຄວາມໝາຍວ່າ ເອົາ ຕາມທີ່ວ່າເພິ່ນໂທມາເວົ້າປະມານນັ້ນແຫຼະເນາະ ແຕ່ວ່າລາວເປັນໄຂ້ ລາວບໍ່ສະບາຍ ວ່າຕາສົ້ນຢູ່ວ່າ. ກໍຊ່ຳສາວບຸນມາມື້ນີ້ກັບບ່າວມີ ແລະ ນ້ອງນ້ອຍສາມຄົນ ມາວ່າໄດ້ຍິນສຽງຜູ້ຍິງວ່ານຳພໍ່ຊ່າງ ເຮົາກໍລົມກັນສອງພີ່ນ້ອງ ຄືວ່າໄດ້ຍິນຢູ່ຫ້ອງນະພໍ່ ມັນເຂົ້າຄລິບ ໄດ້ຍິນອີ່ຫຼີແຫຼະ ບໍ່ ສຽງຜູ້ຍິງວ່າຢູ່ ບັກໜາວແຕກແລ້ວບໍ່ແມ່ນມາເນາະ ລົມກັນທຳມະດານີ້ ເຂົາວ່າແນວໃດເຂົາຮ້ອງ ວ່າຫຍັງກໍວ່າໃໝ່ດູ ເຮົາບໍ່ໄດ້ເຂົ້າໃຈຄືກັນເດ້ ພໍ່ຊ່າງເຂົາວ່າແນວໃດ ລ້າງຫອຍຢູ່ພຸ້ນ ແລ້ວເຮົາໄດ້ຍິນສຽງວ່າຜູ້ຍິງປາກນຳພໍ່ຊ່າງ ແຕ່ວ່າພໍ່ຊ່າງເວົ້າກັບໃຜ? ເວົ້າກັບຜູ້ນີ້ ອ້າວ ບັດຖາມວ່າເບິ່ງໃຜ ບໍ່ມີ ແຕ່ວ່າມີສຽງຜູ້ຍິງໃນຄລິບອັນ ສາວບຸນ ເວົ້າແນວໃດກັນລະ ຜູ້ຍິງເວົ້າແນວໃດ? ອັນຈື່ໄດ້ອັນລະຄຳໜຶ່ງ ແຕ່ວ່າບໍ່ຮູ້ວ່າເຈົ້າເວົ້າຫຍັງ ແຕ່ສຽງຜູ້ຍິງ ສຽງຜູ້ຍິງ ແຕ່ຊັດເຈນເລີຍ. ເອົາແລ້ວເຮີ້ຍ ຜູ້ຍິງເວົ້າໃນຫ້ອງນີ້ ຖ້າສາມຄົນກໍໄດ້ຍິນນຳ ເວົ້າໄປຕາຍອັນ ບັດຈະເອີ້ນມາເວົ້າ ຂ້ອຍບັກໜາວ ເອົາ ມັນນີ້ ເອົາ ນີ້ ໂອ້ ເນາະ ຕົວລົມກັນສອງກັນນ້ອງ ແຕ່ວ່າຜູ້ຍິງບໍ່ໄດ້ມີ ບໍ່ມີ ແລ້ວວ່າໃຜມາ ວ່າຜູ້ຍິງ ມັນກໍຊິຄືອັນຊ່າງດາວນີ້ເດ້ ຊ່າງດາວກໍສອງເທື່ອເດ້ ຢູ່ນີ້ຫາ ແປກຢູ່ ບໍ່ໄດ້ເປັນຄອນເທັນເດ້ ຊ່າງດາວກະ ພໍນ້ອງນິວ ພວກເຮົາ ເຄີຍໄດ້ຍິນນີ້ແຫຼະ ດຽວເພິ່ນມາບອກໃຫ້ ຫ້ວຍ ສາມໂຕ ໂອເຄ ມື້ນີ້ບໍ່ ໄປຝາດແລ້ວໃນໂທລະສັບ ລາວກໍໄດ້ຍິນສຽງຜູ້ຍິງ ເຈົ້າໄດ້ຍິນ ພໍ່ຊ່າງບໍ່ໄດ້ກ່ຽວ ພໍ່ຊ່າງລົມກັບ ບັກໜາວລາວຍັງໄປລົມຢູ່ ວ່າສຽງເປັນສຽງອັນນີ້ບໍ່ຈັກ ແຕ່ເຈົ້າໄປລົມໂທລະສັບບໍ່? ລົມຫຍັງ ຜູ້ໜຶ່ງກໍຂຶ້ນປູນຢູ່ເທິງ ຜູ້ໜຶ່ງກໍຢູ່ຕະຫຼາດ ເອົາມາຟັງດູ ໃຊ່ໜ້ອຍ ບໍ່ ອັນໂທລະສັບສາວບຸນລາວຖ່າຍຄລິບເດ້ ລາວລົງ ລາວລົງຄລິບແລ້ວບໍ່? ເບິ່ງຢູ່ ເບິ່ງຢູ່ ຢູ່ໃນຊັອດໃດບັດ ຈັກເລີຍ ລາວເອົາຂຶ້ນ ບໍ່ ຊັອດຊຸມໂຕໄປລ້າງອັນໝາກຂີ້ຫອຍແມ່ນບໍ່? ເບິ່ງເອົາ ໂອ້ ພີ່ນ້ອງເນາະ ອັດສະຈັນຢູ່ເດ້ ພິສູດໃຫ້ເບິ່ງ ຕອນທີ່ເຈົ້າເອົາໄມ້ຫຍັງເກາະ ນີ້ ນີ້ ນີ້ບໍ່ ລາວວ່າແນວໃດ ແມ່ນບໍ່? ນີ້ ເອົາລະຫູ ບັກນາວແຕກແລ້ວນີ້ ລາວວ່າແນວໃດ ດຽວມາ ຄົນຄິດວ່າຍັງບໍ່ຕົວະລະວະ ບໍ່ ນີ້ກໍໄດ້ຍິນແຕ່ຊ່າງດາວເວົ້າ ເດັດ ເດັດດຽວຜູ້ຍິງບາດນີ້ ວິດແລ້ວ ວິດແລ້ວ ໜ້ອຍດຽວນີ້ ໂອ້ ເອົ້າ ມັນແມ່ນບໍ່ ໜ້ອຍດຽວເນາະ ແມ່ນ ຟັງເດີ ຟັງເດີ ມັນໜ້ອຍ ມັນບໍ່ລວກມັນກອງໂຟມບໍ່ນະ ນີ້ ມື້ວານນີ້ບໍ່ ອໍ ສຽງໃຜລະວ່າ ບໍ່ຕ້ອງມີ ມາບໍ່ຊະ ແມ່ເຈົ້າບໍ່ຊະ ແລ້ວບໍ່ຕ້ອງເຫັນ ເຫັນເພິ່ນມາ ກອງໂຟມບໍ່ນະ ນີ້ ມັນຕ້ອງກ້ອງຢູ່ ແຕ່ບໍ່ ແຕ່ຈັບໃຈຄວາມບໍ່ໄດ້ ເວົ້າຫຍັງ ມັນໜ້ອຍດຽວເນາະ ແຕ່ວ່າເຈົ້າໄດ້ຍິນເຫິງຢູ່ບໍ່ລະ? ເຫິງເຕີບແຫຼະ ແຕ່ວ່ານີ້ຕອນຖ່າຍຄລິບ ແຕ່ວ່າຊຸມເຈົ້າໄດ້ຍິນແບບຫູລຽວໆນີ້ ໄດ້ຍິນເຫິງຢູ່ ໄດ້ຍິນມາສາມ ກ້ອງຢູ່ທາງໃນເຮືອນ ນີ້ ສຽງໃຜ ຫຼືວ່າສຽງ ໂອ້ຍ ເພື່ອຄຳບໍ່ໄດ້ແລ້ວເນຍ ໂອ້ຍ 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 ໄປແລ້ວພີ່ນ້ອງເອີຍ ໂອ້ຍ ບັງເອີນແຕ່ເຮົາຢູ່ໃນເຮືອນ ເຮົາເອົາລູກຫັ້ນ ໄດ້ຍິນຢູ່ບໍ່ຕາ ເພາະວ່າລູກເຮົານອນປົກກະຕິຫັ້ນນະ ເອີຍ ວ່າຊາຍ ຢ້ານອີ່ຫຼີເດ້ພີ່ນ້ອງ ຄືລູກເຮົາໄຫ້ຢູ່ເລື້ອຍ ເຮົາສະຕິໄດ້ ເຮົານອນກາງຄືນກໍດີ ເພາະວ່າຄືລູກໄຫ້ແທ້ໄປຊ່ອງເຂົານອນປົກກະຕິ ໂອ້ຍ ບໍ່ເນາະ ຈຸມເຮົາລົມແຕ່ຈຸມເຮົາ ພໍຊ່າງລົມກັບຜີ ໂອ້ ຕາຍເລີຍເວີຍ ບໍ່ ນັ້ນ ຕອນຊ່າງດາວນັ້ນ ຄິດວ່າລາວກະຄົນຂວັນອ່ອນຂວັນຫຍັງ ລາວກໍ ລາວວ່າມັນອຳລາວອີ່ຫຼີ ໂອ້ ອຳກ່ອນ ອຳ ເພາະແລ້ວຄວາມໝາຍບໍ່ມີຜູ້ຍິງ ບໍ່ເລີຍບໍ່ ສາວບຸນກໍມາຈັບກ້ອງໃສ່ ຈະປາກກັບໃຜບໍ່ຊ່າງນະ ມັນໄດ້ຍິນສອງສາມ ບໍ່ມີໃຜມາລ້ຽງງົວ ແລ້ວກໍບໍ່ມີໃຜເລີຍ ເຈົ້າຢູ່ໃສຕອນນັ້ນ ລ້າງຖ້ວຍລ້າງອັນນັ້ນຄືກັນ ຢູ່ນອກເບິດ ແຕ່ວ່າໄດ້ຍິນມາສາມຄົນກັບຜູ້ຊາຍ ຂ້ອຍຢູ່ໃນສອງ ບໍ່ ສຽງມັນກ້ອງບໍ່ ເນາະ ຢ້ານວ່າຄົນອື່ນ ບໍ່ ສຽງໃນເຮືອນມັນກ້ອງໃດ ແອ້ງໆ ມັນເປັນສຽງຜູ້ຍິງໃດ ແມ່ນແຫຼະ ບໍ່ແມ່ນດອກ ເຈົ້າເວົ້າກັນບໍ່ສະຕອນນະ ຜູ້ຊາຍ ເວົ້າ ເວົ້າ ລົມກັນທຳມະດາ ແຕ່ວ່າສຽງມັນກ້ອງເດ້ ແມ່ນແຫຼະ ມັນກ້ອງເດ້ ໄມມັນດູດ ມັນກໍປ່ຽນເດ້ເນາະ ແມ່ນ ກໍບໍ່ແນ່ໃຈ ແຕ່ໄດ້ຍິນຈັກເທື່ອແລ້ວຊະ ໄດ້ຍິນ ແຕ່ສຽງນະຄ້າຍຄຽງເດັກນ້ອຍ ຫຼືວ່າຜູ້ຍິງນີ້ແຫຼະ ແມ່ນແຫຼະ ສຽງນະຄ້າຍຄຶງນິດໆ ນີ້ເນາະ ເອົາໄມມາຟັງໃໝ່ກໍໄດ້ ນີ້ໆ ໄມນຳນາງນ້ອຍນະ ໜ້ອຍ ບໍ່ແນ່ໃຈເນາະ ແມ່ນ ດຽວໆ ເອົາມາ ດຽວຊິໃຫ້ຟັງໃໝ່ເດີ ແບບນີ້ ສັນຍານບໍ່ຢາກມີ ໜ້ອຍ ມັນບໍ່ລວກມັນກອງໂຟມບໍ່ນະເຮີ້ຍ ສຽງໃຜ ນີ້ໆໆ ນີ້ນະ ໜ້ອຍ ມັນບໍ່ລວກມັນກອງໂຟມບໍ່ນະເຮີ້ຍ ອໍ ສຽງໃຜ ເຫັນບໍ່ ແບບມັນຢາກຄ້າຍໆເດັກນ້ອຍດອກ ແບບຈະຄືແບບຫຍອກກັນຢູ່ໃນເນາະ ຢາກຄື ເອີ ເອີຍ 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 ແຕ່ວ່າບໍ່ແມ່ນສຽງບໍ່ຊ່າງ ບໍ່ແມ່ນ ແຕ່ວ່າບໍ່ຊ່າງກໍຄ້າຍອອກເດັກນ້ອຍເນາະ ມັນຢາກຄືເດັກນ້ອຍປະມານສອງຄົນສາມຄົນຜູ້ໃດນີ້ ສາມຄົນໄດ້ຍິນເບິດ ໄດ້ຍິນວ່າສາມພ້ອມກັນ ສຽງເຂົາເຈົ້າ ເອີຍ ຢ່ານະ ຢ່າເດີ ບໍ່ແມ່ນໄປລົງເປີດເບິ່ງຄລິບອີ່ຫຍັງໃຜໃໝ່ໆ ບໍ່ຈັກ ບໍ່ ບໍ່ໄດ້ ເຮົາກໍບໍ່ໄດ້ໃຊ້ແນວນີ້ນະ ມັນຈະໄປຄິດຫຼາຍ ໄປຄິດຫຼາຍນີ້ ເອີ ບາງທີມັນລົງແຊັດໜ້ອຍໜຶ່ງເດ້ ເປີດ ກ້ອງ ແຕ່ວ່າເປີດເຄື່ອງຢູ່ເນາະ ບໍ່ລີເນາະ ແມ່ນແລ້ວຕອນນີ້ ບໍ່ແລ້ວ ຕອນນັ້ນກໍບໍ່ໄດ້ມີໃຜເດ້ ນ້ອຍໆ ອ້າຍຢາກກິນນ້ຳ ເຂົ້າໄປເອົານ້ຳໃຫ້ອ້າຍນະ ມີເຈົ້າບໍ່ໄດ້ຫອຍ ເນາະ ແຕ່ວ່າກໍແມ່ນໆ ໄດ້ຍິນ ແມ່ນໆ ໄດ້ຍິນແລ້ວ ແຕ່ວ່າ ປົກກະຕິນີ້ ຂ້ອຍ ພໍ່ຊ່າງວ່າສາວບຸນກັບບ່າວມີນີ້ບໍ່ຕ້ອງສ້າງຄອນເທັນນະ ຂ້ອຍຄິດວ່າເວົ້າລິດໜ້ອຍ ນ້ອງນ້ອຍກໍຍັງຢືນ ເຮົາກໍຈົນວ່າເບິ່ງ ສາມຄົນ ເພິ່ນກໍລົມແຕ່ເພິ່ນເຮົາ ບໍ່ ມັນ ເຮົາກໍຈົນວ່າແມ່ເຮົາມາແລ້ວບໍ່ ມັນຄ້າຍໆວ່າສຽງເວົ້າຢາກຄືຫຍອກກັນໄດ໋ ແມ່ນແຫຼະ ຄືຫຍອກກັນ ຄືຫຍອກກັນ ລົມທຳມະດາ ສຽງໃຜວະ ແລ້ວມັນສະແດງວ່າມັນດັງເຕີບ ເອົ້າ ດັງແລ້ວ ດັງຢູ່ພຸ້ນຈົນໄດ້ຍິນ ເອົ້າ ພໍ່ຊ່າງຢູ່ເຮັດວຽກຢູ່ນະ ບໍ່ໄດ້ຍິນບໍ່ ບໍ່ຢູ່ເທິງ ຜົວສາວບຸນນະຈັບກ້ອງແມ່ນບໍ່? ແມ່ນ ສາວບຸນນະລ້າງຫອຍ ແມ່ນ ເຈົ້າຢູ່ນຳກັນຫັ້ນບໍ່? ຢູ່ນຳກັນ ຢູ່ນຳກັນສາມຄົນ ພໍ່ຊ່າງກັບອ້າຍລາວຢູ່ໃນນີ້ ຜູ້ໜຶ່ງຢູ່ເທິງ ເຮືອນ ຜູ້ໜຶ່ງຢູ່ລຸ່ມ ບໍ່ໄດ້ມີໃຜນອກຈາກຫັ້ນ ບໍ່ມີໃຜເລີຍ ບໍ່ມີໃຜ ພໍ່ຊ່າງ ຫ້າຄົນ ຫ້າຄົນ ແມ່ນ ລວມເບິດ ຫ້າຄົນ ແມ່ນ ແຕ່ມີສຽງປິດສະໜາມາເດ້. ແຕ່ສຽງກໍແບບຄ້າຍໆສຽງເດັກນ້ອຍເວົ້າກັນ. ເຂົາມາແວ່ຫຼິ້ນ ເຂົາມາ. ເຈົ້າບໍ່ໄດ້ເບິ່ງໂທລະສັບບໍ່ໃນຂະນະນັ້ນ? ບໍ່ແລ້ວ ຄືເບິ່ງຢູ່ໃດ ເຫັນຢູ່ນີ້ ຂຶ້ນປູນຢູ່ນັ້ນ. ຜູ້ນີ້ກັບທາງນີ້ໃສ່ກັນ ມັນບໍ່ແລ້ວ ສອງໜ້ານີ້ວ່າໃຫ້ມັນຈົບໄປເວີຍ. ແຕ່ວ່າສຽງມັນຊັດເຈນໄດ໋. ສຽງຊັດເຈນໄດ໋. ວ່າລູກຫຼານນ້ອງນ້ອຍລະມາຊ່ອງຫຼິ້ນຊ່ອງຫຍັງບໍ່ ຫຼືວ່າເຂົາມາຖ່າຍຄລິບ ມາຈັບກ້ອງ. ເຂົາພຸ້ນລະຖາມວ່າແມ່ຈະມາບໍ່ ນ້ອຍໄປເບິ່ງເດີ ໄປເບິ່ງເດີ. ມາແລ້ວ ຫຼັງມາແລ້ວຈະເປີດມາບໍ່ເຫັນໃຜບາດ ເປີດຄລິບ ສຽງຜູ້ຍິງແມ່ນລາວວ່າ ສຽງຜູ້ຍິງຟັງບໍ່ ຟັງກໍແມ່ນແທ້ໆວ່າ ຜູ້ນັ້ນກໍດີ ຜູ້ນີ້ກໍຄືກັນ ກໍມີ ຕອນສ້າງນະມາ ຝັນແນວໃດກໍ ຝັນວ່າອັນມາຍົກແຂ້ງລາວ ອັນຊ່າງດາວນັ້ນ ຄິດວ່າຊ່າງດາວລາວເປັນຄົນຕະຫຼົກ ລາວເວົ້າຫຍອກບໍ່ ບັດພໍ່ນ້ອງນິວກໍ ໂອ້ຍ ຂ້ອຍຈົນປຸກເອົາລາວວ່າ ອູ້ໆໆ ມາຈັບແຂ້ງລາວ. ກ້າຢູ່ບໍ່ບັດນີ້? ເອົາມາແລ້ວ ກັນຢູ່ເຮືອນແມ່ນ ບໍ່ເຮັດພິທີຫຍັງກະອັນນັ້ນ ບໍ່ ມັນມາແວ່ ໃຫຍ່ໃສ່ສວຍ ເວົ້າບໍ່ໄດ້ແລ້ວ ເພິ່ນກໍມາຫຼິ້ນມາແວ່ຫຼິ້ນເລັກ ແຕ່ສຽງ ຈັກຊິເວົ້າແບບໃດເນາະ. ອັນນີ້ບໍ່ແມ່ນເວົ້າໃຫ້ຢ້ານຫັ້ນນະ ບໍ່ແມ່ນວ່າເວົ້າໃຫ້ຢ້ານ ແຕ່ມັນຢ້ານແລ້ວ ແຕ່ວ່າຢ້ານແຫຼະ ຢ້ານແລ້ວ. ເອົ້າ ກໍວັນນີ້ຊ່າງດາວນັ້ນລາວເວົ້າ ແຮງເວົ້າໄປແຕ່ຄັກແລ້ວເນາະ. ເອົ້າ ມາດຳຄຸມມາແລ້ວກໍຈັບແຂ້ງລາວ ລາວເວົ້ານະ ຄິດວ່າເຈົ້າເວົ້າຫຍອກບໍ່ ເວົ້າຫຍອກຫຍັງ ພໍ່ນ້ອງນິວວ່າຈົນປຸກເອົາເພິ່ນ ສອງເທື່ອໄດ໋ລາວນະ. ມາດຳບໍ່? ບໍ່ ເປັນເຫັນເງົາສີດຳ. ລາວນະເລີ ວັນນີ້ຜູ້ອັນນອນຫັ້ນລະປຸກເອົາ. ບັດຄືນຕະບິດທີ່ລາວມານີ້ນະ ລາວນອນຢູ່ອູ່ ລາວເວົ້າ ແມ່ ພໍ່ນ້ອງນ້ອຍກໍຍັງບໍ່ຫຼັບໄດ໋ ຍັງເວົ້າຢູ່. ເມືອກ່ອນເດີ. ພໍ່ນ້ອງນ້ອຍຍັງບໍ່ຫຼັບ ແຕ່ວ່າລາວນັ້ນຕີງໂຕບໍ່ໄດ້ລາວນະ. ເຫັນບໍ່ ຈັ່ງວ່າໝິ່ນໄມ້ເຊາະຂີ້ອຶກທຶກນະ ສາເຫດທີ່ລາວເອົາມານະ. ເບົາລີຫັ້ນເຄີຍຫຍອກເນາະ ແລ້ວກໍເຄີຍ ຈັກໜ້ອຍບໍ່ເຫັນ ໂອ້ ຈັກໜ້ອຍເຫັນຜີຕະຫຼອດ. ມາເບິ່ງບັດ ເອົ້າ ເຈົ້າຂອງວ່າບັດນີ້ ບໍ່ ນີ້ມັນກໍແປກໆໃນຊ່ວງນັ້ນແລ້ວ ຊ່ວງໂຕນະເວົ້ານະ ກໍໄດ້ຍິນຢູ່ ກໍຄິດວ່າລາວເວົ້າຫຍອກເລີຍຕິ. ໂອ້ຍ ເອີຍ ເອີຍ ເຫັນຢູ່ຕົ້ນໄມ້. ເອີຍ ມີດອກ ເອີ ເຂົາຖ່າຍຄລິບນີ້ ດີ ເວົ້າຫຍອກ ເວົ້າຫຍອກກັນ. ນ້ອຍນີ້ກ້າແລ້ວໜ້ອຍ ວ່າແຕ່ນ້ອຍແລ້ວອ້າຍ ແລ້ວແບບນີ້ບໍ່ໄດ້ເດ້. ກໍໄດ້ຍິນສຽງເປັນສຽງອີ່ຫຼີ. ສຽງເດັກນ້ອຍ ສ່ວນເລກສ່ວນຫຍັງກໍໄປເບິ່ງ ໄປເຫັນເລກສອງໂຕສາມໂຕ ກໍໄດ້ຍິນສຽງຍ່າງ ມີແຕ່ວ່າລົມພັດມາ ບໍ່ເປັນຜີເປັນໄຟໃດຂ້ອຍໄປເບິ່ງ. ເອົາເລີຍ ເອົາ ວ່າມັນລະແວງເພິ່ນແຫຼະ. ເອີຍ ເນາະ ຄັນເລົ່າກາງຄືນນີ້ຄືຊິພັງ. ໂອ້ໂຫ ແຕກວືດເລີຍ. ກໍໄດ້ຍິນຢູ່ ຄືບ່ອນທາງ ບ່ອນເຮົາໄປເຮັດເຮືອນຫຼັງນັ້ນ ຄືຜີ ແຄມຜີປ່າຊ້າແມ່ນນີ້. ໂອ້ ນັ້ນຜີປ່າຊ້າ ຕັກນ້ຳຕັກໃນ ໄດ້ຍິນຢູ່ນີ້ ແມ່ເຮົາກໍເຄີຍເຫັນ. ໂອ້ ເດີ ເດີ ນ້ອຍ ນ້ອຍ ໂຕຢ່າໃຫ້ພໍ່ໂຕເລົ່າໄດ້ ບໍ່ລະເວົ້າ ສາຍຫ້ອງນີ້ເຊິງຈັບເດີ. ເອີຍ ຫ້ອງເອົາໄປຫາເຫັດ. ໃສ່ຫ້ອງມາໃສ່ ໃຫ້ພໍ່ລຸງນ້ອຍເລົ່າໃຫ້ຟັງເດີ. ນີ້ເລື່ອງຄົນຕະກີ້ໄດ໋. ລາວເລົ່າ ລາວເຄີຍ ເວົ້າ ລາວເວົ້າໃຫ້ ເວົ້າ ມີທຸກທີ່ ພືດ ເຮືອນເຮົາ ເຮົາກໍໄປແບບກໍ່ສ້າງອັນເຮັດ ຄືເວົ້າງ່າຍໆນະ ເຮັດຫ້ວຍຫັ້ນແຫຼະ ເຮືອນຊານລ້ານແປ້ນນະ ເພິ່ນກໍຊິມີຜູ້ປົກປັກຮັກສາເບິດຫັ້ນແຫຼະ. ສອງ ໂອ້ ຜູ້ນີ້ເຮັດແລ້ວໄວບໍ່ ຜູ້ນັ້ນມາ ໂອ້ ຜູ້ນັ້ນແນວນີ້ ເພິ່ນຫາກມີດອກຄວາມລົມໄປຮອດເຈົ້າຄອຍນີ້ແຫຼະ. ລົມກັນຢູ່ບໍ່ຕອນລາວຖ່າຍຄລິບ ຮູ້ບໍ່ ຕື່ນກັນຢູ່ບໍ່? ຕື່ນບໍ່? ຕື່ນຫັ້ນແຫຼະ ຕື່ນຢູ່ ຄຸຍກັນຢູ່ທີ່ວ່າສຽງໃຜແມ່ນບໍ່? ພາກັນແລ່ນ ພາກັນມາເບິ່ງ ເຮົາກໍແລ່ນມາ. ບໍ່ ແມ່ແລ່ນພາກັນໂອ້ຍ. ແບບມັນໄດ້ຍິນແວ່ວໆເບິດສາມຄົນເລີຍຕິ? ໄດ້ຍິນໝົດສາມ. ເອົາ ແຕ່ຟັງໃນຄລິບ ຢາກຄືແບບເດັກນ້ອຍແລ່ນຫຍອກກັນໄດ໋. ເປັນສຽງເດັກນ້ອຍ ສຽງ ຫຍອກກັນໃນເຮືອນກ້ອງໆ. ແຕ່ວ່າເນາະ ຊິໄປຫຍອກກັນຢູ່ພຸ້ນກໍຊິກ້ອງເຂົ້າມາພີ້. ບໍ່ມີ ດອກ ເຮົາຢູ່ເທິງ ຢູ່ນີ້ຢູ່ຕະຫຼາດ. ໃຜມາ ວ່າເຂົາມາຖ່າຍຄລິບບໍ່ ໃຜມີຜູ້ຍິງມາບໍ່? ເອົາ ຜູ້ຍິງໃຜມາ ຂ້ອຍວ່າ. ແຕ່ວ່າຄົນນະມີແຕ່ຫ້າຄົນເນາະ. ມີຫ້າ ມີຫ້າ ຜູ້ຍິງສອງ ຜູ້ຊາຍສາມນະຕອນນັ້ນ. ແຕ່ວ່າຜູ້ຍິງນ້ອຍ ຄັນຜູ້ດຽວເວົ້ານີ້ ພໍ່ຊ່າງບໍ່ເຊື່ອເດັດຂາດ. ເພາະວ່າຄືໂທລະສັບຄືກັນ ລາງເທື່ອເຂົາຫຼິ້ນສຽງນັ້ນສຽງນີ້ ອັນນີ້ບໍ່ປົກກະຕິ ເພິ່ນຈະຖ່າຍ. ເອົາເລີຍ ເຮີ້ຍ ປົກກະຕິອີ່ຫຼີບໍ່ໄດ້ຢ້ານຜີເດ້. ເມືອບໍ່ໄດ້. ນ້ອຍເອີຍ. ເອີຍ ຢູ່ເລີຍ ແຫງນຮອດກົກໄມ້ເລີຍ ນັ່ງ. ບໍ່ມີຕິນະ. ບໍ່ມີດອກ. ໄປແຕ່ເພິ່ນແຫຼະ ກໍເອົາເພິ່ນມັນລະຄື ເອົາ ເປັນເລື່ອງບັງເອີນບັງຫຍັງບໍ່ ເຫັນເປັນເລື່ອງບັງເອີນມາຈັກ ເນາະ. ເອີ ແລ້ວເວົ້າຫຍອກກັນເລີຍ ເຈົ້າຂອງເຮືອນໃຫ້ເວົ້າອີກເນາະ. ຢູ່ໃສກໍມີເບິດ ນຳຊອກນຳທາງແຮງເຕັກແລ້ວ ເນາະ ມັນປະເຮົາໄປ. ເອີ ໄປຊ່ອງລົດມັນລ້າງແທ້. ນັ່ງຢູ່ເນາະ ໂອ້ຍ ຊິວ່າໄດ້ ນັ່ງຢູ່. ເອີ ບໍ່ມີຫຍັງດອກ. ເອີ ມີຫຍັງ ມີຫຍັງ. ນັ່ງກະໂພດຢູ່ທຳມະຊາດ. ບໍ່ມີ ບໍ່ມີ. ເປັນເລື່ອງບັງເອີນ. ເປັນນຳນ້ອງນ້ອຍເອົາໄມ້ຫຍັງຊອກຂີ້ມາພໍ່ຊ່າງ ມາເປີດ ແຕ່ບໍ່ມີ ມາເປີດເຮັດກຸ້ມກຸ້ມ. ໂອ້ ພໍ່ນ້ອງນິວເຮັດຄັບທີ່ວະ. ວ່າແລ້ວຊ່ຳນີ້ ຄັນນັ້ນມັນ ແມ້ກະທັ່ງ ແທ້ນີ້ມັນເໝັນໂລດເດ້. ແມ້ກະທັ່ງໃນໝອນວະ ແມ້ກະທັ່ງລົດເນາະ. ບອກເລກນີ້ນະ ບອກເລກນີ້ນະ ຄັນຊິບອກອີ່ຫຼີ ຄັນຊິ ເອີ ນ້ອຍເອີຍ ມື້ອື່ນເອົາທູບມາ ໂຕເນາະ. ມື້ ເອົາທູບມາໄດ້ໂລດມື້ອື່ນເດີ. ວັນຈັນເອົາມາເລີຍ. ເອີ ມື້ອື່ນວັນທີ 1 ແນ່ເນາະ. ແມ່ນແຫຼະ. 30 ບໍ່ ມື້ນີ້ 31. 31 ມື້ນີ້. ໂອ້ ແມ່ນແຫຼະເນາະ. ຈັດເລີຍມື້ອື່ນນີ້ນ້ອຍເອີຍ. ແລ້ວກໍວັນສຸກນີ້ອອກ. ບໍ່ ຖ້າວ່າເວົ້າຕາມຫຼັກການມັນເລກະ ເຮົາຄອບຕາມຄວາມເຊື່ອກະໄດ້ ຊິເປັນຫຍັງ. ເອີ ເນາະ ຊ່າງຜູ້ນີ້ເດີ ມາເຮັດເຮືອນເຮັດຊານຊີ້ນະ. ແລ້ວຊ່າງເຮັດ. ເອົ້າ ເອົ້າ ໂອ້ຍ ປະໂລມາເນາະ. ເນາະ ຍ່າງເຮັດຫໍ່ຫໍ່ມາ. ລືມຫຍັງອີກເອີນີ້? ໂອ້ ຕົກໃຈຢູ່ເນາະ. ຍາຍເອີຍ. ເຮັດແນວນັ້ນ ກຳລັງອັນນັ້ນຢູ່ນີ້ນະ. ແມ່ ກຳລັງເວົ້າເລື່ອງຜີ. ເຈົ້າໄດ້ຍິນຢູ່ບໍ່ສຽງຄົນບຸກເວັນນີ້ຫາ? ເອົ້າ ມາພີ້ກ່ອນ ມາພີ້ກ່ອນ. ເອີ ໄປໆ ເຂົ້າໄປໃນຫັ້ນ. ເວົ້າຫຍອກກັນຊື່ໆ ເວົ້າຫຍອກກັນຊື່. ຢ່າໄດ້ໜ້ອຍ. ເອົາໆ ດຽວຊິໄດ້ຈົບຄລິບພຽງຊ່ຳນີ້ກ່ອນ ຈັກໜ່ອຍມັນຊິຄ່ຳອີ່ຫຼີເດ້ນີ້. ເອີ ແຮງລະຫວາດລະແວງກັນຢູ່. ເອີ ໃຊ່ ແລ້ວຢູ່ນຳແດ່ບໍ່ໄດ້. ເອີ ເອີ ບາດນີ້ ເຈົ້າກໍໃຄແນ່ ລົດມັນທາງຍາກ ເຈົ້າຄອຍຢູ່. ເອີຍ ພີ່ນ້ອງເນາະ ລືມເພິ່ນຈ້ອງ. ໂອ້ ເພິ່ນເວົ້າໂຊເລກັນ ໄດ້ຍິນສຽງປິດສະໜາຊື່ດອກ ບໍ່ມີຫຍັງ. ໄດ້ຍິນສຽງໃນເຮືອນເຈົ້ານີ້. ມື້ໃດ? ມື້ນີ້ແລ້ວ ເພິ່ນ ເອີຍ ປຶດ ບໍ່ເຊື່ອ ເວົ້າຫຍອກຊື່. ໄປໆໆ ມັນຊິຄ່ຳແລ້ວ. ເວົ້າຫຍອກແມ່ ເວົ້າຫຍອກ. ໂອເຄເດີ ພີ່ນ້ອງເດີເນາະ ນີ້ກະເວົ້າຫຍອກກັນຊື່ດອກ ແຕ່ວ່າສຽງໄດ້ຍິນອີ່ຫຼີພີ່ນ້ອງເນາະ ມັນກະສຽງຄົນນີ້ແຫຼະ ລ້ຽງງົວລ້ຽງໝໍ ເຮືອນເດ້ ສຽງມັນດັງກ້ອງເດ້ ສຽງມັນກະທົບເຂົ້າກັນ ຄືກັນກັບເຮົາເປີດຕູ້ແຫຼະເນາະ ເປີດຕູ້ທາງອື່ນນີ້ ມາຟັງນີ້ ສຽງມັນກະແທກເດ້ ສຽງເນາະ. ກະເວົ້າກັນຊື່ໆດອກເດີ ພີ່ນ້ອງເດີເນາະ. ເອົາ ໂອເຄ ພີ່ນ້ອງເອີຍ ສະບາຍດີເດີທ່ານພີ່ນ້ອງ ບາຍບາຍ.